ຂ້ອຍຊິສາທິດໃຫ້ເບິ່ງເດີທຸກຄົນເດີ. ເວລາສັດມາເນາະ ສັດມາມັນກໍຈະເຂົ້າໄປທາງນີ້ ແຕ່ວ່າມັນກໍຊິຂຶ້ນມາ ມັນກໍເຕັງລົງປຸບ ກໍຮຽບຮ້ອຍ. ສະບາຍດີທຸກຄົນເນາະ. ເອົາ ສະບາຍດີຕອນເຊົ້າທຸກຄົນ. ມື້ນີ້ຕື່ນເຊົ້າແຮງເນາະ. ມື້ນີ້ເຮົາຊິພາທຸກຄົນມາຢາມກັບດັກເນາະ ຫຼືວ່າບ້ານເຮົາເອີ້ນວ່າແຮ້ວເນາະ ທຸກຄົນ. ວານນີ້ເຮົາໄດ້ເຮັດກັບດັກ ດັກນົກ ດັກໜູ ດັກສັດປ່າເນາະ. ເອົາ ມື້ນີ້ເຮົາຈະມາເບິ່ງວ່າມັນຊິໝານຫຼືບໍ່ໝານເນາະ. ແຕ່ເສຍດາຍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເນາະຕອນເຮັດ ເພາະວ່າຄວາມຈຳມັນເຕັມ ໂທລະສັບກໍຖ່າຍໄດ້ແຕ່ ໂອ້ ມັນເຕັມເນາະທຸກຄົນ. ໄປ ເວົ້າຫຼາຍໃຫຍ່ຫ່າງ ໄປລຸ້ນເບິ່ງນຳກັນທຸກຄົນ. ນີ້ ເຮົາກຳລັງຕື່ນເຊົ້າແຮງມື້ນີ້. ຕອນນີ້ກໍປະມານຢູ່ 6 ໂມງຍັງທຸກຄົນ ຕື່ນແຕ່ເດິກ. ນີ້ຄືບັນຍາກາດຕອນເຊົ້າຢູ່ຖຽງ ຢູ່ສວນເຮົາເອງ ສວນມັນ. ກັບດັກເຮົາກໍພຸ້ນແຫຼະ ພຸ້ນ ປ່າພຸ້ນແຫຼະ. ເບິ່ງວ່າມັນຊິມີຢູ່ບໍ່ ສັດປ່າ ມັນຊິຖືກນົກຖືກໜູຢູ່ບໍ່? ໄປ ຢູ່ໄຮ່ຢູ່ສວນຄືເກົ່າ. ໄປເບິ່ງໄປລຸ້ນນຳກັນເລີຍທຸກຄົນ. ກັບດັກນີ້ກໍເຮັດໄວ້ມື້ວານນີ້ເນາະ ເຮັດແຕ່ວານນີ້ ແຕ່ບໍ່ໄດ້ຖ່າຍ ເພາະວ່າແບັດໂທລະສັບກໍເບິດ ຄວາມຈຳກໍເຕັມ. ເອົາ ໄປທຸກຄົນໄປເບິ່ງ. ໂອເຄ ຄົນ ຕອນນີ້ເຮົາກໍມາຮອດທາງເຂົ້າເນາະ. ນີ້ຄືທາງເຂົ້າເດີ. ໄປເບິ່ງໄປລຸ້ນນຳກັນທຸກຄົນ. ໄປເບິ່ງວ່າກັບດັກອີ່ຫຍັງຂ້ອຍເຫັນນະ. ລັ່ນຢູ່ບໍ່? ບໍ່ລັ່ນເນາະ. ນີ້ກໍຄືກັບດັກເຮົາທຸກຄົນ. ເອີ້ນວ່າແຮ້ວກະດີດ. ໂອເຄທຸກຄົນເນາະ ຕອນນີ້ເຮົາກະດັກຂຶ້ນແລ້ວເນາະ. ບໍ່ວ່າສັດອີ່ຫຍັງ ບໍ່ມີທາງລອດເຂົ້າມາໄດ້ເນາະ. ຄັນລອດແລ້ວບໍ່ທາງຊິອອກມາໄດ້. ເອົາ ທຸກຄົນໄປ ເຮົາເຮັດໄວ້ຢູ່ຫົກຫຼັງເນາະ ໄປລຸ້ນຫຼັງຕໍ່ໄປ. ນີ້ກໍບໍ່ຖືກ ບໍ່ຖືກທຸກຄົນ ບໍ່ລັ່ນເນາະ. ພຸ້ນ ບໍ່ມີທາງ ບໍ່ລັ່ນ ເພາະເຮົາເຮັດໄວ້ ເຮົາກໍຫາກະເຮັດ. ບໍ່ລັ່ນ. ຄົນຄິດວ່າມັນໜ້າຈະມີສັດປ່າຢູ່ບໍ່? ມັນບໍ່ຄ່ອຍຢາກຖືກເນາະ ເພາະວ່າເຮົາເຮັດວານນີ້ ມັນກໍຈະບໍ່ຄ່ອຍມາ. ຢ້ານໝາຊຸມນີ້ ເພາະວ່າສັດປ່າມັນຈະໄດ້ຍິນກິ່ນຂອງເຮົາ ມັນຈະບໍ່ມາໃກ້ເນາະ. ໜ້າຈະອີກ 3-4 ມື້ເນາະ ໃຫ້ທຸກຢ່າງມັນປົກກະຕິວ່າຊັ້ນຊະ ມັນຈະບໍ່ໄດ້ຍິນກິ່ນ ຫຼືວ່າຖ້າຝົນຕົກນີ້ໜ້າຈະມີລຸ້ນເນາະ ສັດປ່າມັນຈະອອກ ພວກສັດກາງຄ່ຳກາງຄືນ. ທຸກຄົນ ຖືວ່າບໍ່ໝານເນາະ ດຽວເຮົາຊິຖ້າລຸ້ນ ຖ້າ ຖ້າລຸ້ນມື້ຕໍ່ໄປເນາະທຸກຄົນ. ຄລິບນີ້ກໍບໍ່ມີອີ່ສັງ ຈົບລົງສ່ຳນີ້ແຫຼະ.